ສະບາຍດີ, ມື້ນີ້ເຮົາຈະມາແນະນຳວິທີຂຽນຟັງຊັນຊອກຫາເງິນປີການພະນັກງານລັດຖະກອນລາວເຮົາເນາະ, ຕໍ່ຈາກຄລິບວິດີໂອກ່ອນໜ້ານີ້ທີ່ເຮົາໄດ້ເຮັດການຊອກຫາເງິນປີການດ້ວຍສູດ if ເຊັກຕາມເງື່ອນໄຂທີ່ເຮົາໄດ້ຫາມານຳ ມາຄິດໄລ່ນີ້ເນາະ. ເຮົາຈະອະທິບາຍເງື່ອນໄຂໃນການຄິດໄລ່ເງິນນີ້ເນາະ ແມ່ນເງື່ອນໄຂຕົວຈິງເນາະ ທີ່ເຮົານຳມາຈາກພະແນກການເງິນຂອງເຂົາເນາະ ທີ່ເຂົາຄິດໄລ່ເງິນປີການຂອງປີ 2020 ນີ້ເນາະ ແມ່ນເຂົາໄດ້ກຳນົດເງື່ອນໄຂແບບທີ່ເຮົາໄດ້ມາເຊັກເງື່ອນໄຂນີ້ເນາະ ແລະ ສູດທີ່ເຮົາຂຽນເຊັກເງື່ອນໄຂປີການນີ້ ມັນກໍສາມາດກວດສອບເຊັກຖືກຕ້ອງຕາມການຄິດໄລ່ເງິນປີການຂອງພະນັກງານລັດຖະກອນລາວເຮົາແທ້ເນາະ. ແປວ່າຂໍ້ມູນທີ່ເຮົາ ເງື່ອນໄຂທີ່ເຮົານຳມາແມ່ນຂໍ້ມູນທີ່ເຂົານຳໃຊ້ໃນປັດຈຸບັນນີ້ເນາະ. ໃນມື້ນີ້ເຮົາຈະມາຕໍ່ວິທີການຂຽນຟັງຊັນເພື່ອໃຫ້ມັນສະດວກແກ່ການຄິດໄລ່ເງິນປີການນີ້ເນາະ. ຖ້າເຮົາຂຽນສູດ if ນີ້ມັນກໍຈະຍາວເນາະ, ມັນກໍຈະໃຊ້ເວລາດົນເນາະ. ຖ້າເຮົາມີຟັງຊັນທີ່ເຮົາຂຽນມາແບບຕົວຢ່າງຟັງຊັນທີ່ເຮົາຂຽນນີ້ເນາະ, ປີການລາວເຮົານີ້ເນາະ, ເຮົາກໍພຽງແຕ່ພິມຊື່ຟັງຊັນ ແລ້ວເຮົາກໍມາ selection ທີ່ປີການທັງໝົດທີ່ເຮົາໄດ້ເນາະ, ມັນກໍຈະອອກມາໃຫ້ເຮົາແບບອໍໂຕ້ເລີຍເນາະ ແບບນີ້ເນາະ. ມັນກໍຈະງ່າຍສະດວກເນາະ ໃນການນຳໄປນຳໃຊ້ເນາະ. ເພື່ອບໍ່ໃຫ້ກາຍເປັນເສຍເວລາເນາະ, ເຮົາມາເລີ່ມວິທີການທີ່ຈະຂຽນກັນເລີຍເນາະ. ກ່ອນອື່ນເຮົາກໍຕ້ອງໄປເປີດນັກພັດທະນາຂຶ້ນມາກ່ອນເນາະ. ຖ້າໃຜຍັງບໍ່ທັນໄດ້ເປີດກໍເຂົ້າໄປທີ່ໄຟລ໌ ເລືອກທີ່ option ເລືອກເປີດຕົວນີ້ເນາະ, ນັກພັດທະນາ, ກົດຕົວນີ້ ກົດຕົກລົງເນາະ. ມັນກໍຈະມີແທັບນັກພັດທະນາຂຶ້ນມາໜຶ່ງແທັບ. ເມື່ອເຮົາໄດ້ແລ້ວ ເຮົາກໍສາມາດກົດເຂົ້າໄປໜຶ່ງບາດ ແລ້ວກໍເລືອກເຂົ້າໄປທີ່ Visual Basic ຫຼືກົດ Alternate ບວກ F11 ນີ້ເນາະ, ກົດເຂົ້າໄປເລີຍເນາະ. ເຮົາກໍຈະສ້າງ Insert ຄລິກບາດໜຶ່ງເນາະ, Insert ໂມດູນຂຶ້ນມາໜຶ່ງໂມດູນເນາະ, ແລ້ວກໍຂຽນຟັງຊັນເລີຍເນາະ. ຂຽນໄປຕາມນີ້ເລີຍເນາະ ຫຼືເຮົາຈະກັອບໂຄດເອົາເລີຍກໍໄດ້. ເຮົາຂຽນຊື່ຟັງຊັນມັນມາກ່ອນ. ເຮົາສາມາດກັອບໂຄດທີ່ເຮົາຂຽນໄວ້ໃນນີ້ເນາະ, ເຮົາຈະມີລິງໃຫ້ດາວໂຫຼດໂຄດ. ກົດກັອບປີ້ເລີຍເນາະ, ເຂົ້າໄປນັກພັດທະນາ Visual Basic ວາງໂຄດນີ້ເລີຍເນາະ. ເຮົາຈະມາເຕີມຕົວ S ໃສ່ເນາະ ເພາະວ່າເຮົາເດ້ ມັນຊິມີສອງຟັງຊັນ. ກໍລອງໄປສຶກສາເບິ່ງເນາະ ລາຍລະອຽດຂອງໂຄດ. ໂຄດນີ້ມັນກໍຈະຄ້າຍຄືກັບສູດ if ທີ່ເຮົາຂຽນໄປເນາະ, ມັນກໍເຊັກເງື່ອນໄຂ 5 15 25 26 ເຊັກເງື່ອນໄຂຄືກັບສູດ if ເນາະ. ຫຼັງຈາກເຮົາໄດ້ນີ້ ເຮົາກໍຕ້ອງໄດ້ເຊບ. ເຊບເປັນໄຟລ໌ UXLSB. າະວ່າຖ້າເປັນໄຟລ໌ Excel ທຳມະດາ ມັນຈະບໍ່ອ່ານໂຄດ VBA ທີ່ຢູ່ໃນໄຟລ໌ນີ້ເນາະ. ເຮົາຈຳເປັນຕ້ອງເຊບໂຄດໃຫ້ມັນເປັນນາມສະກຸນ XLSB ຕາມທີ່ເຮົາໄດ້ເຮັດເນາະ, ບັນທຶກເລີຍເນາະ. ເມື່ອເຮົາເສັດແລ້ວ ເຮົາກະປິດໄຟລ໌ໂຕນີ້ໄປເລີຍເນາະ. ເຮົາໄປມາເປີດໄຟລ໌ໂຕທີ່ເຮົາເຊບເມື່ອກີ້ນີ້. ມັນຈະມີການແຈ້ງເຕືອນຂຶ້ນມາ, ເຮົາກົດເປີດການອະນຸມັດເລີຍເນາະ. ເຮົາຈະມາກວດເບິ່ງວ່າໂຄດເຮົາມັນຍັງຢູ່ເນາະ. ນີ້ ໂຄດທີ່ເຮົາຂຽນເມື່ອກີ້ນີ້ມັນກໍຍັງຢູ່ເນາະ. ເຮົາກໍລອງຂຽນເລີຍເນາະ. ປີການເນາະ, ໂຕ H ເນາະ, ໂຕເຮົາຂຽນຂຶ້ນພ້ອມກັນນີ້ເນາະ. ກໍມາເລືອກຊ່ວງຂໍ້ມູນທີ່ເຮົາຈະຕ້ອງການໃຫ້ມັນຄຳນວນນີ້ເນາະ, ກໍຄືວ່າປີການນີ້ເນາະ, ໜຶ່ງປີການມັນຊິຖືກຈັກພັນເນາະ. ເມື່ອເຮົາກົດມັນກໍຈະອອກເປັນ 2500 ມັນກໍຖືກກັບສູດ if ທີ່ເຮົາຂຽນໄວ້ກ່ອນໜ້ານັ້ນ ໃນວິດີໂອກ່ອນໆທີ່ເຮົາສອນໄປເນາະ. ຫຼັງຈາກໄດ້ນັ້ນເຮົາກໍກົດ copy ສູດລົງມາເລີຍເນາະ. ມັນກໍຈະອອກຄືກັບສູດ if ທີ່ເຮົາເຊັກເງື່ອນໄຂໄປເນາະ. ແຕ່ຂໍ້ດີຂອງການຂຽນຟັງຊັນນີ້ມັນຈະບໍ່ຫຍຸ້ງຍາກເນາະ. ພຽງແຕ່ເຮົາພິມຊື່ຟັງຊັນທີ່ເຮົາຂຽນ ແລ້ວກໍມາເລືອກຊ່ວງຂໍ້ມູນທີ່ເຮົາຕ້ອງການຈະໃຫ້ມັນຄຳນວນ, ມັນກໍຈະຄຳນວນໃຫ້ເຮົາແບບອໍໂຕ້ເລີຍເນາະ. ມັນຈະສະດວກແກ່ການຄິດໄລ່ເງິນປີການຕ່າງໆເນາະ. ເຮົາສາມາດຈະນຳໂຄດໂຕນີ້ເນາະ ເພີ່ມເປັນໄຟລ໌ add in ເຂົ້າໄປໃນເຄື່ອງເຮົາເນາະ ໃຫ້ມັນສາມາດນຳໃຊ້ໄດ້ໃນທຸກໆເອກະສານພາຍໃນເຄື່ອງຂອງເຮົາທີ່ມີການ add in ໄຟລ໌ນີ້ເຂົ້າໄປນະ. ຖ້າຫາກສົນໃຈ ເຮົາຈະມາເຮັດໄຟລ໌ add in ເຂົ້າໃຫ້ ໜ້າຕາຂອງການ add in ເນາະ ມັນຈະມີແບບນີ້ເນາະ. ຖ້າມີໄຟລ໌ add in ມັນຈະປາກົດຂຶ້ນມາຢູ່ນີ້ເນາະ. ເຮົາກໍສາມາດໃຊ້ຟັງຊັນທີ່ເຮົາຂຽນຂຶ້ນນີ້ໄດ້ຢ່າງສະດວກສະບາຍເລີຍເນາະ. ຖ້າສົນໃຈແບບໃດແນວໃດກໍຕຳໜິຕິຊົມກັນໄດ້ເນາະ ໃນການຊອກຫາເງິນປີການໂດຍການຂຽນສູດຟັງຊັນນີ້ ກໍຊິຂໍຈົບພຽງເທົ່ານີ້ເນາະ. ຖ້າມີບັນຫາໃດຄ້າງຄາໃຈ ຢາກຕຳໜິຕິຊົມກໍຕຳໜິຕິຊົມມາໄດ້ເນາະ. ທາງເຮົາຖ້າຜິດພາດປະການໃດໄປກໍບອກກັນມາໄດ້ເນາະ, ເຮົາກໍຈະປັບປຸງແກ້ໄຂໃຫ້ມັນດີ. ເປັນຈັ່ງໃດກໍຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ກັນເນາະ. ຂໍຂອບໃຈ.